ທັກທາຍສະບາຍດີທຸກຄົນ ພົບພໍ້ກັບແມ່ຄອມຄືເກົ່າ ທາງຊ່ອງຢູທູບຄອມມີລູກຊາວນາເນາະ. ຄລິບວິດີໂອນີ້ກໍມາງານປົງສົບ ປົງສົບອັນຍາປູ່ກ້ຽງ ຢູ່ວັດບ້ານຫ້ວຍມ່ວງ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນ. ຖືວ່າຕອນນີ້ກໍໃກ້ຊິຮອດເວລານາທີເຄື່ອນສົບອອກຈາກຫໍແຈກມາສູ່ຫໍພະເມມແລ້ວເນາະ. ໝາກສົ້ມໂລເທົ່າໃດອັນນັ້ນນະ? ຮະ? ໂຕໃດໂລ 10? ໂຕແດງນີ້ເດ້ ໂຕລະ 20 20 ຢູ່ພຸ້ນ. ເດ້ ເຂົາເຈົ້າຊິເຄື່ອນແລ້ວໄດ໋ ໄປ. ສົບຍາປູ່ກ້ຽງເນາະ ເພິ່ນມໍລະນະພາບຕັ້ງແຕ່ມື້ວັນສິນດັບພຸ້ນລະ ວັນສິນດັບເດືອນ 4 ລາວເນາະ. ຢ່າຢຽບຕີນກັນ. ຈະເລີນພອນ ບາດນີ້ອອກຕົນຍາດໂຍມ ບາດນີ້. ໂດຍ ໂດຍ ສະບາຍດີ ໂດຍ. ຜູ້ໃດມີໄມ້ຄູນໄມ້ຍໍກໍຈັບແຫ່ນຳເລີຍກໍໄດ້. ຫຼັງຈາກເພິ່ນຖວາຍເພີງແລ້ວ ຫຼັງຈາກເພິ່ນອັນນັ້ນແລ້ວ ເຮົາກໍຈະໄປວາງ. ບູຊາໄມ້ຄູນໄມ້ຍໍເນາະທຸກຄົນ ໄປອັນວາງເພີງເຢັນ. ຖືວ່າກ່ອນຈະອອກສູ່ຫໍພະເມມນີ້ ທາງອັນຄູບາອາຈານເພິ່ນກະແຫ່ອ້ອມວັດກ່ອນສາມຮອບເນາະທຸກຄົນ. ເອົາໄມ້ໃຫຍ່ດອກ ຈັ່ງໄດ້ບຸນຫຼາຍ. ຄົນໄດ້ເຮົາແຫ່ງໂຄໂລໂອຢູ່. ເຮັດໄດ້ບຸນຫຼາຍງານໃຫຍ່ດອກເອງ. ເອີ ເອົາ ເອົາ. ບໍ່ໄດ້ເນາະ ໃຊ້ໄດ້ແຕ່ຊົ່ວຄາວ ບໍ່ວ່າຍາທ່ານຍາຄູ ວ່າພໍ່ແມ່ເຮົາ ໂອ້ຍ ຊີວິດນີ້ມັນບໍ່ແນ່ນອນເນາະ ມີເກີດ ມີແກ່ ມີເຈັບ ມີຕາຍ ເປັນຂອງທຳມະດາ. ອາດຈະເປັນຈົນບໍ່ມີຄວາມປານໃດ ແຕ່ສຸດທ້າຍກໍຕົວລາເນາະ ຕົວລາຈາກທຸກຊີວິດທີ່ເກີດມາ ເປັນສິ່ງທີ່ບໍ່ແນ່ນອນເນາະ ມີຄວາມຈະຕ້ອງໄດ້ຈາກ ເພື່ອເຮົາເຮັດຈະຕ້ອງເຮັດໜ້າທີ່ເນາະ ທີ່ຈະມາກຽມພາສີ ຄະນະ ອພສ ເມືອງເນາະ ປະຈຳເຂດນີ້ ເພື່ອນຍັງຢູ່ວັດທີ່ເດີ ເພື່ອນວັດເກົ່ານຳເພິ່ນເດີ ເອົາລູກຫຼານກັນມາເອົາ ລູກຫຼານກັນມາເອົາ ເປັນສັງຄະນະເພິ່ນນີ້ນະ ກໍບໍ່ວ່າຄົນເຮົາເນາະ ບໍ່ວ່າຍາພໍ່ ກໍຕ້ອງເປັນຢ່າງນີ້ຄືກັນ ຊີວິດຂອງຄົນເຮົາ ກໍເໝືອນໝາກໄມ້ ນ້ອຍກໍຫຼົ່ນ ໃຫຍ່ກໍຫຼົ່ນ ສຸກກໍຫຼົ່ນ ເພື່ອເປັນໄປຕາມກົດເກນຂອງທຳມະຊາດເນາະ ເພື່ອເປັນໄປຕາມກົດເກນທຳມະຊາດ ເພື່ອຫຼີກລ່ຽງບໍ່ໄດ້ເນາະ ມີສະໜອງກົງໄວ້ເຮັດ ໄປກໍຄືກັນເນາະ ທຸກຄົນກໍເນາະ ພໍ່ແມ່ເຮົາ ມື້ນີ້ເຮົາມາສົ່ງຍາພໍ່ ມື້ໜ້າເຮົາກໍບໍ່ແນ່ນອນເນາະ ຍາພໍ່ ຍາທ່ານຍາຄູກໍໄປສົ່ງ ເຈົ້າໄປສົ່ງ ຂ້ອຍໄປສົ່ງເຈົ້າຢູ່ນີ້ນະ ແຕ່ວ່າບໍ່ໄດ້ຮຽນການເກີດ ໃຫ້ເພິ່ນໄດ້ສົ່ງກັນ ນີ້ເຮົາໄປສົ່ງຍາພໍ່ເນາະ ມື້ໜ້າຍາພໍ່ໄປສົ່ງເຮົາ ມັນໄກໂພດ ເຈົ້າສົ່ງ ເພາະວ່າເຮົານະມາຊ້າ ໄດ້ນັ່ງຫຼັງ ຄືໄດ້ນັ່ງໜ້າຢູ່ ຜົມເພິ່ນເອົາເບິດ ເອົາ ຖືໄວ້ກ່ອນເດີ ທັງພໍ່ແມ່ເຮົາ ເອົາກ່ອນນະ ເພາະວ່າຈະໄດ້ທຳພິທີທາງສາສະໜາກ່ອນເນາະ ຈະໄດ້ວາງຟືນ ຄືຊິບອກດອກເນາະ ວ່າຄືນສຸດທ້າຍກໍແມ່ນວາງຟືນ ຫຼືວ່າວາງດອກໄມ້ຈັນ ເພິ່ນໃຫ້ຜູ້ໃຫ້ຍາວຖືໄວ້ ຖ້າບໍ່ຟ້າວວາງ ເພາະວ່າຜົມ ເຮັດໂຕດ ທາງຟ້າຖືໄຟໄວ້ຕູ້ເດີ ກຳມະການເພິ່ນເນາະ ໂອ້ຍ ບໍ່ໄຫວແລ້ວ ທາງຟ້ານັ້ນ ເອົາ ແຕ່ບໍ່ມ່ວນ ຂະໜາດນາງຟ້າມັນກໍຍັງມາຈູດນະພໍ່ ແດດໄດ້ຢືນຕາກແດດ ໂອ້ຍ ໄດ້ບຸນຫຼາຍເດ້ພີ່ນ້ອງ ຢືນຕາກແດດໄດ້ບຸນຫຼາຍ ງາມພ້ອມເນາະ ກໍຍ້ອຍອີກ ຟາດໄປເລີຍນະ. ເຈ້ເພິ່ນເປັນຢ້ານເພິ່ນຕາກແດດ. ກໍຊິຮ້ອນແດ່ຈັກໜ້ອຍ ເພື່ອຫຍັງເດີ ໄດ້ຄູນມາເຍາະ ເພາະວ່າທັງຍາພໍ່ກ້ຽງເນາະ ຍັງກະເສມ ເພິ່ນກະເປັນພະສົງອົງໜຶ່ງ ເພິ່ນກໍມີ ເຮົາກໍມາທ່ຽວກັນ ໄປໃຫຍ່ ໄຊພູທອງເນາະ ຫຼືວ່າທາງອົງການປົກຄອງສາສະໜາສຳພັນ ໄຊພູທອງເນາະ ເພາະວ່າເຫັນຄວາມໝາຍຄວາມສຳຄັນຂອງຄົນງານ ຂອງແມ່ຄູບາອາຈານເນາະ ຫຼືວ່າຜົນງານຂອງເພິ່ນ ໂອ້ ບໍ່ທຳມະດາເດ້ ຕົກທັບຄໍກັນ ເມືອງເນາະ ເພິ່ນກໍໄດ້ຈັດຕັ້ງ ຫຼືວ່າແຕ່ງຕັ້ງທາງຍາພໍ່ກ້ຽງເນາະ ເພື່ອເປັນຮອງປະທານເຂດເນາະ ເຂດອື່ນໆ ເຫັນຄຸນງາມຄວາມດີຂອງແມ່ຄູບາອາຈານ ທີ່ເພິ່ນໄດ້ສ້າງມາເນາະ ແລ້ວກໍເປັນຄຸນງາມຄວາມດີຂອງເພິ່ນ ກໍໄດ້ແຕ່ງຕັ້ງເປັນຮອງປະທານເຂດເນາະ ເພື່ອເປັນການເປັນອົງໜຶ່ງເນາະ ສຳຄັນ ບຸກຄະລາກອນສູງຂອງໄຊພູທອງ ເພື່ອແຕ່ງຕັ້ງເປັນ ມີອ້າຍເອື້ອຍນ້ອງທີ່ຮ່ວມກັນຫົກຄົນ ນັບທັງຜູ້ກ່ຽວ ໜຶ່ງ ພໍ່ເຖົ້າພົນເສຍຊີວິດແລ້ວ ສອງ ແມ່ເຖົ້າເພື່ອນ ເຮັດນາຢູ່ບ້ານຫ້ວຍມ່ວງ ສາມ ພໍ່ເຖົ້າກອງເສຍຊີວິດແລ້ວ ສີ່ ພໍ່ເຖົ້າກັນເສຍຊີວິດແລ້ວ ຫ້າ ຍາພໍ່ກ້ຽງຜູ້ກ່ຽວເອງ ຫົກ ພໍ່ເຖົ້າຄຳເກິ່ງເສຍຊີວິດແລ້ວ. ນັບແຕ່ອາຍຸ 8 ປີ ຫາ 15 ປີ ຜູ້ກ່ຽວໄດ້ເຂົ້າໂຮງຮຽນປະຖົມສຶກສາຢູ່ບ້ານຫ້ວຍມ່ວງ ແລະ ກໍໄດ້ດຳລົງຊີວິດຢູ່ກິນກັບຄອບຄົວພໍ່ແມ່. ຫຼັງຈາກນັ້ນກໍໄດ້ອອກໂຮງຮຽນຕອນສຶກສາຢູ່ຫ້ອງ ປ.4 ເພື່ອອອກມາອຸປະກາລະຊ່ອຍວຽກພໍ່ແມ່ ເຮັດໄຮ່ໄຖນາຕາມພາສາຂອງຄົນຊົນນະບົດ. ພໍອາຍຸປະມານໄດ້ 20 ປາຍປີ ຜູ້ກ່ຽວຈຶ່ງໄດ້ສ້າງຄອບຄົວກັບນາງປິ່ນ ຢູ່ບ້ານຫ້ວຍມ່ວງ ເມືອງໄຊພູທອງ ແຂວງສະຫວັນນະເຂດ. ພ້ອມນັ້ນກໍໄດ້ມີບຸດຮ່ວມກັນເກົ້າຄົນ. ສຽງປາໂລດ. ໜຶ່ງ ທ້າວບຸນມາເສຍຊີວິດແລ້ວ, ສອງ ທ້າວອຳພາ ເຮັດນາຢູ່ບ້ານເທິງຫີນ, ສາມ ນາງບຸດສາລີ ເຮັດນາຢູ່ບ້ານນາໂມງ, ສີ່ ນາງຄວັນຕາ ເຮັດນາຢູ່ບ້ານຫ້ວຍມ່ວງ, ຫ້າ ທ້າວໂພວາ ເຮັດນາຢູ່ບ້ານຫ້ວຍມ່ວງ, ຫົກ ນາງພິມພາ ເຮັດນາຢູ່ບ້ານຫ້ວຍມ່ວງ, ເຈັດ ນາງຈິນຕະຫຼາ ເຮັດນາຢູ່ບ້ານກຸ່ມນ້ຳຄອງ, ແປດ ທ້າວພອນໄຊ ເຮັດນາຢູ່ບ້ານຫ້ວຍມ່ວງ, ເກົ້າ ທ້າວມຸນສາ ເຮັດນາຢູ່ບ້ານຫ້ວຍມ່ວງ. ຜູ້ກ່ຽວໄດ້ດຳລົງຊີວິດຢູ່ກິນກັບຄອບຄົວປະມານ 40 ປາຍປີ ແລະ ໄດ້ຍຶດຖືອາຊີບຊາວນາເປັນຫຼັກ ເພື່ອເບິ່ງແຍງລ້ຽງດູຄອບຄົວພໍ່ແມ່ທັງຫຼາຍ, ເປັນພົນລະເມືອງທີ່ດີຂອງສັງຄົມ ແລະ ທາງອຳນາດການປົກຄອງກໍໄດ້ແຕ່ງຕັ້ງຜູ້ກ່ຽວເປັນປ້ອງກັນກອງຫຼອນພາຍໃນບ້ານຫ້ວຍມ່ວງ. ຜູ້ກ່ຽວເປັນຄົນມັກເຂົ້າວັດຟັງທຳ, ຕັກນ້ຳທຳບຸນເປັນປະຈຳ, ຊ່ວຍເຫຼືອວຽກງານຄູບາອາຈານພາຍໃນວັດ. ພໍອາຍຸໄດ້ 62 ປີ ຜູ້ກ່ຽວກໍໄດ້ສາສະໜາປະຈຳເຂດເທີນຫີນ ຕາມຂໍ້ຕົກລົງຂອງປະທານອົງການພຸດທະສາສະໜາເມືອງໄຊພູທອງ ສະບັບເລກທີ 109 ອພສ ເມືອງ ລົງວັນທີ 19 ເດືອນ 7 ປີ 2020 ກໍຖືວ່ານັບເປັນພະສົງອົງໜຶ່ງທີ່ສຳຄັນທາງດ້ານໜ້າທີ່ວຽກງານ ນອນຢູ່ໃນບຸກຄະລາກອນຂອງສົງທີ່ບໍລິຫານໃນຂັ້ນເຂດ ສະເພາະກໍຄືເຂດເທີນຫີນ ປະກອບດ້ວຍ 14 ວັດ. ໄດ້ຮັບໃບສັນລະເສີນຂັ້ນເມືອງໜຶ່ງສະບັບ, ໄດ້ຮັບໃບກຽດຕິຄຸນຂັ້ນເມືອງໜຶ່ງສະບັບ, ຮັບໃບກຽດຕິຄຸນປະກອບສ່ວນລະດົມທຶນສ້າງຕຶກສົງໜຶ່ງສະບັບ. ເວົ້າເຖິງວຽກງານສ່ວນໂຕ ກໍຄືການຮັກສາກິດຈະວັດຂອງຕົນເອງ ເຊັ່ນ ໄຫວ້ພະ ສູດມົນ ເຊົ້າແລງ ບິນທະບາດ ລ້ຽງຊີບ. ຍາພໍ່ກ້ຽງ ນັນທະເສນ ໄດ້ມີອາການລົ້ມປ່ວຍລົງແຕ່ທ້າຍປີ 2024 ດ້ວຍໂລກຊະລາ, ແຕ່ໃນນັ້ນບັນດາຍາດຕິພີ່ນ້ອງ ລູກໆຫຼານໆ ແລ້ວຕົນຍາດໂຍມຊາວບ້ານຫ້ວຍມ່ວງ ກໍໄດ້ມີການຮັກສາ ແລະ ປິ່ນປົວເບິ່ງແຍງຢ່າງໃກ້ຊິດ ທັງແພດໝໍ ທັງຢາພື້ນເມືອງ, ແຕ່ອາການຂອງຜູ້ກ່ຽວກໍພໍແຕ່ທຸເລົາບາງເລັກນ້ອຍ. ພໍຕົກມາຕົ້ນປີ 2025 ອາການຂອງຜູ້ກ່ຽວກໍໄດ້ຊຸດລົງອີກ, ຈຶ່ງໄດ້ນຳສົ່ງໂຮງໝໍເມືອງສອງຄອນ. ເປັນການຮັກສາອາການດີຂຶ້ນເລັກນ້ອຍ ແລ້ວກໍກັບມາຮັກສາ ແລະ ບຳບັດຢູ່ວັດ. ຈາກນັ້ນພໍປະມານເດືອນເສດໆ ຜູ້ກ່ຽວກໍມີອາການຊຸດໂຕລົງອີກ, ອອກຕົນຍາດໂຍມ ຍາດຕິພີ່ນ້ອງກໍໄດ້ສົ່ງໂຮງໝໍອີກຄັ້ງ, ແຕ່ອາການຂອງຜູ້ກ່ຽວແຮ່ງຊຸດໂຕລົງເລື້ອຍໆ ເຮັດໃຫ້ຜູ້ກ່ຽວບໍ່ຮູ້ສຶກໂຕຢ່າງໃດເລີຍ, ຈຶ່ງເຮັດໃຫ້ຜູ້ກ່ຽວສິ້ນລົມຫາຍໃຈໃນເວລາ 3 ໂມງເຊົ້າຂອງວັນທີ 28 ເດືອນ 3 2025 ລວມອາຍຸໄດ້ 70 ປີ 8 ພັນສາ. ອະນິດຈາ ວັດຕະ ສັງຂາຣາ ສັງຂານທັງຫຼາຍບໍ່ທ່ຽງໜໍ ມີເກີດ ມີແກ່ ມີເຈັບ ມີຕາຍ. ຂໍນ້ອມນະມັດສະການ ຈະເລີນພອນ. ຕອນນີ້ກະພິທີທາງສາສະໜາກະຊິສິ້ນສຸດລົງແລ້ວເນາະທຸກຄົນ. ຫາກະຮອດວາງດອກໄມ້ຈັນຂອງຄູບາອາຈານ. ອາດຕະມາພາບກໍໄດ້ຕາງໜ້າໃຫ້ທັງລູກໆຫຼານໆ ຫຼືຍາດຕິພີ່ນ້ອງຂອງຕົນຍາດໂຍມຊາວບ້ານຫ້ວຍມ່ວງເນາະ ຢືນຕາງໜ້າແບບນີ້ລະ. ສິ່ງໃດທີ່ບໍ່ຖືກຕ້ອງຄອງທຳ ສິ່ງໃດຜິດຮີດຄອງທຳທີ່ລູກຫຼານປະພຶດບໍ່ດີເນາະ ສິ່ງໃດທີ່ສ້າງສາຍັງບໍ່ແລ້ວ ບໍ່ທັນສຳເລັດ ທີ່ທາງຍາພໍ່ຄາດກະໄວ້ ກໍຄືທາງຂ້ານ້ອຍເອງຕາງໜ້າຄະນະສົງ ໃຫ້ພໍ່ແມ່ຄູບາອາຈານ ຕາງໜ້າລູກໆຫຼານໆ ຈະໄດ້ສືບຕໍ່ປະຕິບັດເນາະ ແລະສິ່ງໃດທີ່ຜິດພາດໄປ ກໍຂໍໃຫ້ດວງວິນຍານຂອງຍາພໍ່ອະໂຫສິກຳໃຫ້ລູກໆຫຼານໆ. ສິ່ງໃດເຈດຕະນາກໍດີ ບໍ່ເຈດຕະນາກໍດີ ຫຼືວ່າຍາດໂຍມທັງຫຼາຍກໍດີເນາະ ໃຫ້ດວງວິນຍານຂອງຫຼວງພໍ່ເນາະ ອະໂຫສິກຳໃຫ້ ບໍ່ໃຫ້ເປັນບາບເປັນກຳ. ກໍຂໍໃຫ້ດວງວິນຍານຫຼວງພໍ່ຂຶ້ນສູ່ສຸຄະຕິເນາະ. ສຸຄະຕິຄືແນວໃດ? ຂຶ້ນສູ່ສະຫວັນຊັ້ນຟ້າ ໄປບ່ອນມັນສະບາຍ. ຂຶ້ນສູ່ສຸຄະຕິຄືບໍ່ໄດ້ໄປລຳບາກ ຄືວ່າສຸຄະຕິໄດ໋. ຕາມໄປດ້ວຍແມ່ຂາວ ແລ້ວກະຕາມໄປດ້ວຍຄະນະການນຳເຮົາເນາະ. ພິເສດກໍຂໍຂອບອົກຂອບໃຈນຳແຂກການນຳເຮົາເນາະ ທາງເມືອງໄຊພູທອງກໍດີ ເມືອງສອງຄອນກໍດີ ສະຫຼະເວລາມາຮ່ວມໃນງານດັ່ງກ່າວນີ້ເນາະ. ກໍໃຫ້ຢູ່ດີມີແຮງ ມີໂຊກມີໄຊ ຄະນະການນຳເຮົາ ປີໃໝ່ເນາະ ມີໂຊກມີໄຊ ເພິ່ນວ່າ. ຄັນວ່າມີໂຊກມີໄຊ ໃຜກໍຍິ້ມໄດ໋ເນາະ ຈະເຂົ້າເທດສະການປີໃໝ່ລາວເຮົາ. ເຂົ້າຂ້າງທາງໜຶ່ງ ອອກຂ້າງທາງໜຶ່ງກໍໄດ້ ຍາດໂຍມເຮົາ ບໍ່ເປັນການສັບສົນເນາະ. ຄັນຊິເຂົ້າທາງດຽວ ອອກທາງດຽວ ແລ້ວກໍຕຳກັນໄດ໋ບາດນີ້. ມີແຕ່ໂຍມຕຳກັນ ກໍຢູ່ຢ່າຕຳກັບຈົວນັ້ນຕິ. ເຂົ້າດ້ານໜຶ່ງ ອອກທາງໜຶ່ງເນາະ ເພື່ອຄວາມສະດວກສະບາຍ. ແລ້ວກໍຢູ່ນຳກັນຈັກໜ່ອຍເດີ ຈົນກວ່າຈະຈົບພິທີ ເຮົາຈັ່ງເລີກລາກັນມື້ນີ້. ແລະກຳນົດການເພິ່ນຊິເກັບລູກນີ້ຍັງບໍ່ລະອຽດ ແມ່ນມອບໃຫ້ທາງເຈົ້າພາບເພິ່ນເປັນຜູ້ບົງການອີກເທື່ອໜຶ່ງເນາະ. ເພິ່ນທັນມື້ອື່ນເຊົ້າຫຼືຈັ່ງໃດ ອັນນີ້ມອບໃຫ້ທາງຍາຈອຍເພິ່ນເນາະ. ບໍ່ຢາກຕາຍເນາະ. ອອກທາງພຸ້ນ. ອອກມາຊ້າໂພດ. ສາທຸ ອະນຸໂມທະນານຳ. ຄັນໄປງານໃດກໍເຫັນໜ້າທ່ານເຈົ້າເມືອງກັບຮອງເຈົ້າເມືອງຂ້ອຍນີ້ກໍ ໂອ້ຍ ຍາປູ່ເອີຍ ປີມາກໍໄດ້ 9 ມື້ 19 ມື້ ຍັງໄດ້ມາເວົ້າ ສະຫວັນຊັ້ນຟ້າ ຄວາມພູມໃຈນຳຄະນະການນຳເຮົາເນາະ. ຊິຫຍຸ້ງຊິຍາກປານໃດ ເພິ່ນກໍຕ້ອງສະຫຼະເວລາ. ໝາຍເລກລົດ 9991 ມາຂະຫຍັບລົດອອກມາ. ເຫັນໜ້າກັນແຕ່ເຫິງເນາະ ຢູ່ດີມີແຮງ. ບາດນີ້ເພິ່ນເຮົາ ຫຼັງຈາກເບິດຍາດໂຍມບູຊາແລ້ວ ທີ່ເຫຼືອກະ ເຂົ້າໄປ 9991 ມາເຄື່ອນລົດໃຫ້ເພິ່ນເດີ ເພາະວ່າເພິ່ນກໍກັບບ້ານກັບຊ່ອງແລ້ວ. ແທ້ເກັບໄວ້ຢູ່ວ່າຖ່າຍ. ຫຼັງຈາກທີ່ວາງດອກໄມ້ຈັນແລ້ວ ວາງໄມ້ຄູນໄມ້ຍໍແລ້ວເນາະ ທຸກຄົນກະ ຖວາຍຍັງບໍ່ກ້ຽງເລີຍບໍ່? ຫັນຫຼັງກັບບ້ານໃຜເຮືອນລາວເນາະທຸກຄົນ. ລູກຫຼານອອກຕົນຍາດໂຍມຜູ້ມາສົ່ງກະສົ່ງໄດ້ແຕ່ເທິງກອງຟອນເນາະ ສົ່ງໄດ້ແຕ່ເທິງອັນເຊີງຕະກອນ. ຍ້າຍບໍ່? ບໍ່ໄດ້ຍ້າຍບໍ່? ເຕັນໄວ້ຄູບາອາຈານ. ຕອນນີ້ຖືວ່າພິທີກຳຕ່າງໆ ກະແມ່ນໃກ້ຈະສຳເລັດເສັດສິ້ນລົງແລ້ວເນາະທຸກຄົນ. ກຳລັງເກັບສະຖານທີ່ ເກັບເຄື່ອງເກັບຂອງເນາະ. ສຳປະທົນກໍອອກເດີ ສຳປະທົນ. ຖວາຍເພິ່ນບໍ່? ຖວາຍຍັງບໍ່ກ້ຽງ. ມີປັດໄຈຢູ່ 100 ບາດ ຕໍ່ມາ ໃຫ້ເອົາລົມລົງໄປໃຕ້ ລົມບໍ່ໄດ້ມາທາງເຕັ້ນເນາະ. ຊື້ນຳເພິ່ນແດ່ ບໍ່ຊິເອົາມາເຮັດງານລູກກ່ອນ ໂລເທົ່າໃດ 70 ພັນ. ໂອ້ຍ ເຂົາເມືອປ້າຊິເມືອສົ່ງດອກ ເຂົາເມືອໂລດ ຄົນບໍ່ຄົບລົດກໍຊິເມືອ ໄປເຄີຍ ໂອ້ຍ ຂ້ອຍຊິເມືອສົ່ງໃຫ້ເຂົາເມືອໂລດ. ປົບຄວັນໄຟແຕ່ພຸ້ນ ໂອ້ໂຫ ມາພີ້ອີກລະ. ຕາຍແລ້ວ ຢູ່ຜິດທາງແລ້ວ ຊໍ ໄປ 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 ແຮມ ແຮມ ປາດໂທ້ ເອົາ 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 ເສຍພັດລົມ. 100,000 ກີບ ເອົາ ສາທຸ. ຕໍ່ມາມີໃຈຢູ່ 50,000 ກີບ ເອົາ ສາທຸ ສາທຸ ສາທຸ. ຄຸນພະຮັກສາເດີ ປົກປັກຮັກສາຜູ້ທີ່ມາທຳບຸນທຳທານ ຫຼືຜູ້ໃດບໍ່ຢາກຈະມາຕໍ່ຍອດ ຫັນໜ້າເຂົ້າມາທາງນີ້ເດີ. ຜູ້ໃດບໍ່ທັນໄດ້ຕໍ່ຍອດຕໍ່ຈອມເນາະ ຊາວບ້ານເຮົາ ບ້ານໃກ້ບ້ານໄກ ບ້ານເໜືອບ້ານໃຕ້ເນາະ ຫັນໜ້າເຂົ້າມາ ທາງຖານໄກ່ເຮົາ ທາງຄະນະກຳມະການເຮົາກໍຍັງຈົດຍັງແຕ້ມ ຍັງຮັບບໍລິຈາກໄປເລື້ອຍໆຢູ່ເນາະ. ຂໍຮຽນເຊີນອອກຕົນຍາດໂຍມທຸກຜູ້ທຸກຄົນ ຜູ້ທີ່ຢູ່ທາງໃຕ້ທາງໄກ ຜູ້ທີ່ຢູ່ທາງໃຕ້ທາງເໜືອ ບ້ານໃກ້ຊິດ ຕິດໃກ້ກັນ ທຳບຸນໄວ້ບໍ່ມີສູນເສຍເປົ່າ ເພິ່ນວ່າ.